ແມ່ນບໍ່ ນອນແປດຄົນ? ແມ່ຂ້ອຍຢູ່ນີ້. ແມ່ເຈົ້ານອນນີ້? ເຈົ້າຂຶ້ນໄປເບິ່ງນີ້ ຂຶ້ນໂຕນີ້ ເຮືອນໂຕນີ້. ໂອ້ໂຫ ໂອ້ ເຮັດຢູ່ເຮັດກິນຢູ່ນີ້ເລີຍ. ນັ່ງ ນັ່ງນີ້ລະ ນັ່ງນີ້ ນັ່ງນີ້. ຕະກູນັ້ນແຫຼະ. ໂອ້ ສັງກະສີ. ຮະ? ໄດ້ເກາະ. ທາງນີ້ກໍມີເຮືອນຢູ່ປະມານສອງສາມຫຼັງຄາເຮືອນພີ່ນ້ອງ. ແດດສ່ອງພໍດີພີ່ນ້ອງ. ດຽວຊິອັດຫຍັງ? ຮ້ານຂາຍເຄື່ອງບໍ່? ໂອ້ ຜູ້ສາວບໍ່? ສາວນ້ອຍ. ດຽວ ເຈົ້າມາພີ້ ຖາມກ່ອນ ມາພີ້ ມາພີ້ກ່ອນ ຖາມກ່ອນ. ຢູ່ນີ້ ຢູ່ນີ້. ນາງຫຍັງເຈົ້ານະ? ນາງຫ່ວງ. ນາງຫ່ວງ. ຄວງ ຄວງ. ຢ່າເຂົ້າໄປລະບໍ່ ມາພີ້ກ່ອນ. ໃສເຮືອນເຈົ້າຢູ່ໃສ? ມາພີ້ກ່ອນ ມາພີ້ກ່ອນ ມາຖາມວ່າຜູ້ສາວເດ້ນີ້ພີ່ນ້ອງ. ນາງຄວງເນາະ ນາງຄວງ ອາຍຸຈັກປີແລ້ວ? ບໍ່ຮູ້ ບໍ່ຮູ້. ໃສເຮືອນເຈົ້ານະ? ເຮືອນເຈົ້າຢູ່ເທິງພຸ້ນບໍ່? ໄປ ພາໄປເບິ່ງເຮືອນເຈົ້າໜ້ອຍ ໄປ ໄປ ໄປ. ຜູ້ດຽວເຈົ້າກໍໄດ້. ໂອ້ ຫາກໍມາແຕ່ໃສນີ້ ຄືແຕ່ງໂຕງາມແທ້? ບໍ່ ຈູຕະແຫຼະ. ນີ້ສາວນ້ອຍພີ່ນ້ອງ ນຳໄປເຮືອນເພິ່ນກ່ອນ ຢູ່ໃສເຮືອນລາວ. ບັນຍາກາດເພິ່ນພີ່ນ້ອງ ໂອ້ ງາມ ງາມ. ຕອນນີ້ບ່າວຈ້ອຍບັງເອີນເຈີນ້ອງສາວເພິ່ນພີ່ນ້ອງ ນຳໄປເຮືອນເພິ່ນບາດນີ້ ສາວນ້ອຍໃນຊົນນະບົດ. ໂທ້ ນີ້ບໍ່ເຮືອນເພິ່ນ. ດຽວ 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 ຢ່າຟ້າວຂຶ້ນ ບໍ່ ນີ້ເຮືອນເຈົ້າບໍ່? ຫັນ ປິ່ນໜ້າມາພີ້ກ່ອນລອຍ ຫັນໜ້າມາພີ້. ອໍ ນີ້ເຮືອນເຈົ້ານະ. ຈັກຄົນຢູ່ນີ້? ແປດຄົນ. ແປດຄົນ. ໂອ້ ເບິ່ງພີ່ນ້ອງ ອັນນີ້ເຮືອນຄົວບໍ່? ເຮືອນຄົວ ເຮືອນນອນຢູ່ນີ້ບໍ່? ແມ່ນບໍ່ ນອນແປດຄົນ? ແມ່ຂ້ອຍຢູ່ນີ້. ແມ່ເຈົ້ານອນນີ້? ເຈົ້າຂຶ້ນໄປເບິ່ງນີ້ ຂຶ້ນໂຕນີ້ ເຮືອນໂຕນີ້. ໂອ້ໂຫ ໂອ້ ເຮັດຢູ່ເຮັດກິນຢູ່ນີ້ເລີຍ. ນັ່ງ ນັ່ງນີ້ລະ ນັ່ງນີ້ ນັ່ງນີ້. ຕະກູນັ້ນແຫຼະ. ແມ່ເຈົ້ານະນອນນີ້ ພໍ່ກັບແມ່ນອນນີ້. ອໍ ພີ່ນ້ອງ ພໍ່ກັບແມ່ນອນນີ້. ນີ້ຜ້າຫົ່ມເລີຍເນາະ ຜ້າຫົ່ມພໍ່ແມ່ບໍ່ນີ້? ບັດນີ້ບ່ອນເຈົ້ານອນເດ້ສະ? ໄປ ປົດແດ່ເກີບນະ ບໍ່ຖອດເກີບເລີຍ. ໂອ້ຍ ຄັນໄດກັບພີ່ນ້ອງ. ເອົາ ເຫັນນຳກັນພີ່ນ້ອງ. ໂອ້ໂຫ ໂອ້ ສັງກະສີ. ຮະ? ໄດ້ເກາະ ສັງກະສີແອ້ມພ້ອມ ຝາກະຈາດພ້ອມ. ເຈົ້າກໍນອນນີ້ບໍ່? ເຈົ້າຊື່ນາງຄວງ. ໄດ້ຮຽນໜັງສືບໍ່? ບໍ່ໄດ້ຮຽນເລີຍ. ອາຍຸປະມານ 12 13 ປີແຫຼະພີ່ນ້ອງ. ເຈົ້ານອນນີ້ ຫຼືໄປນອນເຮືອນໝູ່ກາງຄືນມາ? ນອນນີ້. ນອນນີ້. ປາໂທ້ ຮ້ອນເລີຍພີ່ນ້ອງ ຮ້ອນເນາະ. ຮ້ອນ. ພໍ່ແມ່ໄປໃສ? ພໍ່ແມ່ ເປັນເຢຊູ. ອໍ ພະເຢຊູຄຣິສຕຽນ ໄປລວມເນາະ. ມື້ນີ້ວັນອາທິດພີ່ນ້ອງເອີຍ. ໂອ້ ນັ້ນເສື້ອຜ້າເຈົ້າບໍ່ ທາງຫຼັງນະ? ອ້າຍມາແຕ່ກ່ອນຄືບໍ່ເຫັນເຈົ້າ ເຈົ້າໄປຢູ່ໃສ? ໄປເຮັດວຽກ. ໄປຮັບຈ້າງບໍ່? ເຮັດໄຮ່. ໄປເຮັດໄຮ່. ໄປປູກເຂົ້າຫັ້ນບໍ່? ໂດຍ ບັດນີ້ ໂດຍ. ນັ່ງດີໆ ນັ່ງດີໆ. ນອນນຳກັນຫຼາຍໆຄົນນີ້ ນ້ອງເຈົ້າພ້ອມ? ນ້ອງຈັກຄົນ? ຫ້າ. ນ້ອງຫ້າ ພໍ່ແມ່ອີກສອງ ເປັນເຈັດ ແປດ. ເອົ້າ ຍັງອີກຜູ້ໜຶ່ງ ເກົ້າ ຜູ້ໜຶ່ງ ໃຜເກົ້າຜູ້ໜຶ່ງ? ໄປຫຼິ້ນ. ອໍ ນອນກັນຢູ່ແປດເກົ້າຄົນເຮືອນຫຼັງນີ້. ເມື່ອກີ້ນີ້ເຈົ້າວ່າແປດບໍ່ ຫຼືເກົ້າ? ເຈົ້າວ່າຕະບິດແປດບໍ່? ອາດຈະໄດ້ຫຼົງພີ່ນ້ອງ. ພົບຫຼານນ້ອຍໃນຊົນນະບົດພີ່ນ້ອງ. ນອນຢູ່ເຮືອນຫຼັງນີ້ແປດຄົນເພິ່ນວ່າ. ຢູ່ກັນແບບໃດເດ້ນີ້ພີ່ນ້ອງເນາະ ຄືເຕົາອົບນີ້ແຫຼະ ເຂົ້າມາເຮືອນລະນີ້. ຮ້ອນເນາະ. ເຈົ້າໄປເຮັດໄຮ່ປູກເຂົ້າ ແປດຄົນນີ້ເອົາເຂົ້າໃສກິນບໍ່? ບໍ່ລອຍ ກິນເຂົ້າເດືອນລະຈັກສອບ ກິນເຂົ້ານີ້ ຈັກເປົາເດືອນໜຶ່ງກິນເຂົ້າ? ຢ່າອາຍລະບໍ່? ອາຍບໍ່? ຮ້ອນເນາະ. ດຽວເຮົາຊິໃຫ້ນ້ອງເພິ່ນອອກມາກ່ອນພີ່ນ້ອງ ມັນຮ້ອນໂພດ. ອອກມາພີ້ລະ ໂມງເຢັນໆພີ້ ຊິຕົກຊານເຈົ້າແລ້ວຈັກໜ່ອຍ. ຢູ່ນີ້ຄືໄຄແນ່ເນາະ ບໍ່ ໝ່ອງນັ່ງຫຼິ້ນລາວກະ. ພົບສາວນ້ອຍໃນຊົນນະບົດພີ່ນ້ອງ. ຖືວ່າຢູ່ກັນແບບລຳບາກເລີຍພີ່ນ້ອງເອີຍ. ໜຶ້ງເຂົ້າຫຼືບໍ່ມື້ນີ້? ໜຶ້ງແລ້ວເຂົ້າ? ໜຶ້ງແລ້ວ. ໜຶ້ງແລ້ວ. ເວົ້າລາວກໍເປັນເນາະ ເກັ່ງໆ. ມາຣີວິວເຮືອນຄົວໃຫ້ອີກນະ. ແມ່ນອນນີ້ຄອຍເດ້. ໂອ້ ເປັນຕາຢ້ານເດ້ຫຍັງ. ເຮົາຊິໄປນຳເພິ່ນພີ່ນ້ອງ. ໄປໄດ້ແລ້ວບັດນີ້. ທຸລັກທຸເລເລີຍພີ່ນ້ອງ. ນີ້ໝ່ອງໜຶ້ງເຂົ້າເນາະ. ນີ້ບໍ່? ເຈົ້າໜຶ້ງເຂົ້າຢູ່ນີ້? ດັງໄຟໜຶ້ງເຂົ້າ ເຮັດຢູ່ເຮັດກິນຢູ່ນີ້ພີ່ນ້ອງ. ໂອ້ ເປັນຕາຢ້ານມັນຫັກເນາະ. ແມ່ກໍນອນນີ້ອີກບັດນີ້ ແມ່ກໍນອນນີ້ອີກ ພໍ່ກັບແມ່ນອນນີ້. ອໍ ພິລຶກເນາະ. ຮ້ອນກໍຮ້ອນ ເຮັດໃຫ້ສຸດຕີນເນາະ. ມັນແຄບອີ່ຫຼີ. ແຕ່ນອນສຸດເນາະ ຍາມໜາວກໍຄືຊິໜາວ. ແຕ່ວ່າມື້ນີ້ເພິ່ນນຸ່ງເຄື່ອງງາມເນາະ. ມື້ນີ້ບໍ່ໄດ້ໄປໃສ ລາວວ່າວັນອາທິດພັກຜ່ອນເນາະ. ພໍ່ແມ່ນອນນີ້ພີ່ນ້ອງເອີຍ ພໍ່ແມ່ນອນນີ້ ພໍ່ແມ່ນອນເຮືອນຄົວ ລູກສາວນອນຢູ່ເຮືອນຫຼັງໜຶ່ງອີກ. ນອນຕົວນັ້ນ ກະທ່ອມນ້ອຍໆຕົວນັ້ນ. ອັນນີ້ນ້ອງເຈົ້າບໍ່? ແມ່ນບໍ່ນ້ອງເຈົ້າ? ນ້ອງ. ນ້ອງເນາະ. ໂອ້ ເອົາເດັດເອີຍ. ໂອ້ ມື້ໜ້າມາເບິ່ງລາວໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງເນາະ. ເຈົ້າກໍໜຶ້ງບໍ່ເຂົ້າກະ? ແຕ່ລະມື້ໃຜໜຶ້ງເຂົ້າ? ແມ່ຂ້ອຍ. ເຈົ້າເດຊະ? ເຈົ້າເຮັດຢູ່ບໍ່ວຽກ? ເຮັດຄືກັນບໍ່ວຽກ? ເຈົ້າກໍໜຶ້ງເປັນບໍ່ເຂົ້ານີ້? ເປັນເນາະ. ຕຳເຂົ້າເດ? ເປັນ. ເປັນ. ມື້ໜ້າຕຳໃຫ້ອ້າຍເບິ່ງແດ່ເດີ. ດຽວຊິມາເກັບພາບໃຫ້ຜູ້ຊົມເບິ່ງ ເພິ່ນເບິ່ງພີ່ນ້ອງ. ສາວນ້ອຍໜ້າສົງສານ ນ້ອງຄວາງເນາະ ຄວາງ ຄວາງ ຄວາງ. ນ້ອງຄວາງ ສາວນ້ອຍໃນຊົນນະບົດ. ພີ່ນ້ອງເອີຍ. ເອົ້າ ມາຫຍັງຊຸມເຈົ້າ ໄປ ໝາກໍອູ້ມເອົາອີກ ອອກໄປ. ດຽວໂດນຂໍ້ຫາ ອາເຍີຍ ພຸ້ນ ນ້ອງລາວພີ່ນ້ອງ ດື້ເດ້ນ້ອງເພິ່ນ. ໜ້າຕາກໍພໍໄດ້ ພໍເບິ່ງໄດ້ເດ້ນີ້ພີ່ນ້ອງ ນີ້ຖ່າຍດຸໆນີ້ ພໍເບິ່ງໄດ້ ລາວກໍໜ້າຕາສັດສວຍດີ. ເອົ້າ ມັນຕີງເນາະ. ໃຈເຢັນ ເຊົາ. ມັນຂະເຫຍົາເດ້ພີ່ນ້ອງເອີຍ. ໂອ້ ເນາະ ເປັນເລີກກໍເລີຍ ໝ່ອງຢູ່ໝ່ອງເຊົານີ້ກະ ຜູ້ລຳບາກກໍລຳບາກເລີຍພີ່ນ້ອງ. ໂອ້ຍ ພີ່ນ້ອງ ຫຍັບມາເຮົາ ເກີ ສຽນຕຳມືແລ້ວ. ຍິ້ມເຂົ້າກ້ອງເດີ. ເຈີກັນຄັ້ງແລກພີ່ນ້ອງເອີຍເນາະ ກັບນ້ອງຄວາງນະ ສາວນ້ອຍໃນຊົນນະບົດ ສາວນ້ອຍ ຄອບຄົວທີ່ໜ້າສົງສານອີກຄອບຄົວໜຶ່ງພີ່ນ້ອງ. ໂອ້ຍ ເພິ່ນນີ້ອຸ້ມຮອດໝາເນາະ ເຮົາໄດ້ມາພົບພໍ້ແບບບັງເອີນພີ່ນ້ອງເນາະ ນີ້ແຫຼະ. ເຮືອນເພິ່ນກໍມີແຕ່ສັງກະສີແອ້ມເໝິດພີ່ນ້ອງ. ມື້ນີ້ບໍ່ໄດ້ຕຳເຂົ້າບໍ່ມື້ນີ້? ຮະ? ຈັກພັກຜ່ອນບໍ່ມື້ນີ້? ມື້ໃດຕຳເຂົ້າອີກບັດນີ້? ມື້ອື່ນກໍຕຳ. ມື້ອື່ນຕຳບໍ່? ເຈົ້າບໍ່ໄດ້ປູກເຂົ້າບໍ່ມື້ອື່ນ? ໄປບໍ່ ໄປໄຮ່ມື້ອື່ນ? ໄດ້ໄປໄຮ່ບໍ່ມື້ອື່ນ? ອັນນີ້ຜ້າຫົ່ມພໍ່ແມ່ເນາະ ຜ້າຫົ່ມເຈົ້າຢູ່ໃສລະ ຜ້າຫົ່ມເຈົ້ານະ? ຄັນ FC ເພິ່ນຢາກຊ່ອຍເຫຼືອ ເຈົ້າຢາກໃຫ້ເພິ່ນຊ່ອຍຫຍັງລະ? ບໍ່ ຄັນມີຜູ້ໃຫຍ່ໃຈບຸນເພິ່ນຊ່ອຍເຫຼືອ ເຈົ້າຢາກໃຫ້ຊ່ອຍຫຍັງ? ຊ່ອຍເຮືອນ. ຊ່ອຍເຮືອນ ຢາກໄດ້ເຮືອນຢູ່ບໍ່? ໂອ້ໂຫ ລຳບາກເລີຍເນາະ ນະພີ່ນ້ອງ. ເອົາລະພີ່ນ້ອງ ຄລິບວິດີໂອນີ້ບ່າວຈ່ອຍຂໍສັ້ນໆກໍແລ້ວກັນເນາະ. ພົບກັບນ້ອງຄວາງເນາະ ຄອບຄົວຍາກຈົນອີກຄອບຄົວໜຶ່ງພີ່ນ້ອງ ໃນຊົນນະບົດລາວພີ່ນ້ອງ. ດື້ເລີຍ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ FC. ສະບາຍດີ. ຍົກມືນົບພ້ອມ. ສະບາຍດີ. ບາຍບາຍນະ.